ສະຫວັດດີຄັບທ່ານຜູ້ຊົມ ຊ່ອງບ່າວທອງປາກເປແຊນແນວ ພີ່ນ້ອງ. ມື້ນີ້ກໍມີໂອກາດມາກັບບ່າວໂບ ພີ່ນ້ອງເອີຍ ພາມາຊົມເບິ່ງທາງຄອນກຣີດກັບລາດຢາງຢູ່ຈັງຫວັດໄຊນາດ ຕໍ່ກັນເລີຍເນາະ ເນາະ. ແມ່ນ ທາງໄປທົ່ງນາຢ່າງຄັກຢ່າງແນ່ເດ້ນີ້ ຄອນກຣີດແລ້ວກໍລາດຢາງ. ແມ່ນ ບ່າວໂບກໍຖຽງກັບບ່າວທອງນີ້ ໂອ້ຍ ພໍແລ້ວບ່າວທອງເອີຍ ບໍ່ຕ້ອງຖ່າຍດອກ ຄລິບທາງໄປນາບໍ່ຕ້ອງຖ່າຍດອກ. ບ່າວທອງບອກວ່າບໍ່ໄດ້ ບໍ່ໄດ້ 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 ເພາະວ່າຕອນນີ້ກໍຢູ່ຈັງຫວັດໄຊນາດເດ້ນີ້ ແຕ່ລະຈັງຫວັດເບິ່ງເຕນີ້ ຖະໜົນຫົນທາງ ທາງໄປນາຄັກໆ ດ່ວນໆ ແນ່ໆ ເດ້ນີ້. ຈັ່ງຊີ້ໄດ໋ ທອງ ໄອ້ທອງ ຮະ ຄົນໄທເພິ່ນບອກວ່າ ປະເທດໄທເພິ່ນທຸກພື້ນທີ່ຈະເປັນທາງແບບນີ້ເບິດແລ້ວ ທາງໄປນາ ບ່າວທອງ. ເຈົ້າເພິ່ງຮູ້ບໍ່ ວ່າຊັ້ນເດ. ເພາະວ່າຂ້ອຍນຶກວ່າມັນຊິມີແຕ່ຈັງຫວັດໜຶ່ງຈັງຫວັດໃດທີ່ມີທາງລາດຢາງຄອນກຣີດ. ໂອ້ໂຫ ທີ່ຈິງແລ້ວມັນມີເກືອບທຸກຈັງຫວັດຕົວນີ້. ໂອ້ຍ ເຫຼືອຢ່າງດຽວເລີຍ ທີ່ເພິ່ນຍັງບໍ່ທັນລາດຢາງ ແລະ ເພິ່ນຍັງບໍ່ເທຄອນກຣີດ ທາງໄປນານີ້ນະ. ເຈົ້າວ່າເຫຼືອຫຍັງ ເຈົ້າໜ້າຈະຮູ້ນະ ບ່າວທອງ. ຮະ ເຫຼືອຫຍັງທີ່ຍັງບໍ່ທັນເທຄອນກຣີດກັບລາດຢາງ ທາງໄປນານີ້? ເຈົ້າຮູ້ ເຈົ້າຮູ້ ເຈົ້າຕອບຂ້ອຍແດ່. ຫຍັງວະ ອັນນີ້ຂ້ອຍກໍຄິດບໍ່ອອກຄືກັນເດ້ນີ້. ຊິຄິດບໍ່ອອກອີ່ຫຍັງ ນີ້ຄືທາງໄປນາແມ່ນບໍ່? ເຫຼືອແຕ່ຄັນໄຖນາເດ້ ເພິ່ນຍັງບໍ່ທັນລາດຢາງ. ໂອ້ ແຕ່ວ່າຄັນໄຖນາ ຄັນໄຖນານີ້ກໍເຫັນຢູ່ບາງຈຸດເຂົາເຈົ້າເຮັດຄືກັນເດ້ ເຂົາເຈົ້າເທຄັນໄຖນາຄືກັນນີ້ນະ. ວ່າຊັ້ນບໍ່ດຽວນີ້? ແມ່ນໆໆ ໂອ້ຍ ເຈົ້າກໍຕາມນ້ຳໄປນຳຂ້ອຍເລີຍເນາະເຈົ້າເນາະ. ເອົາອີ່ຫຼີຕົວະ ເຈົ້າເຫັນຢູ່ຊິດຽວນີ້ອ້າຍ. ບໍ່ ຂ້ອຍເຫັນເຂົາເຈົ້າລົງຄລິບນີ້ແໝ ມັນມີອີ່ຫຼີນັ້ນ ທາງຄັນໄຖນາ. ແມ່ນ. ໂອ້ ຄັນນານີ້ນະ ເຂົາເຈົ້າເຮັດຄອນກຣີດ. ປາດ ເລື່ອງຈິງບໍ່ໄດ້. ເອົາອີ່ຫຼີ ອີ່ຫຼີ ເພາະວ່າຂ້ອຍເຫັນໃນຄລິບໃນຕິກຕັອກ. ໂອ້ຍ ນີ້ໆ ຈະເບິ່ງນີ້ສາກ່ອນນີ້. ໂອ້ໂທ້ ອັນນີ້ກໍລາດຢາງອີກແລ້ວ. ລາດຢາງ. ເບິ່ງດູ ເຂົ້າໄປໝູ່ບ້ານ ລອງເບິ່ງ ລອງເບິ່ງ ມັນຊິໄປສິ້ນສຸດຢູ່ໃສ? ນີ້ແຫຼະ ຊຶ່ງມີຫຼາຍໆຄລິບທີ່ບ່າວໂບຖ່າຍຄລິບອອກໄປ ແລ້ວຍັງມີເພື່ອນບ້ານບາງຄົນທີ່ເຂົາມາຄອມເມັນນະ. ແມ່ນ ບາງ ບອກວ່າ ໂອ້ຍ ປະເທດໄທບໍ່ຈະເລີນ ປະເທດໄທບໍ່ຈະເລີນ. ເອົ້າ ອ້າຍ ນີ້ເດ້ ເພິ່ນກໍມີຫຼຸມມີບໍ່ຢູ່ເດ້. ມັນກໍມີຢູ່ ແຕ່ວ່າບາງຈຸດ ແຕ່ວ່າມັນກໍຍັງດີເດ້ລະ. ດີບໍ່? ດີ ດີແຫຼະເນາະ ທາງໄປນາບໍ່ດີ. ອ້າວ ມັນກໍທຳມະດາທາງໄປນາ. ໂອ້ ຖ້າທາງໄປນາໝ່ອງອື່ນ ໂອ້ຍ ລອງເບິ່ງຫັ້ນ ເປັນ ເປັນຈັ່ງໃດອ້າຍ? ທາງລູກລັງ ທາງແດງ ທາງແດງ. ແມ່ນ ເນາະ. ຍາມຝົນຕົກນີ້ ໂອ້ຍ ໄປບໍ່ໄດ້ເລີຍເດ້ນະ. ບໍ່ໄດ້ເລີຍແມ່ນບໍ່? ອັນນີ້ບໍ່ວ່າຈະຝົນ ບໍ່ວ່າຈະແລ້ງ ບໍ່ວ່າຈະແດດ ໄປໄດ້ເບິດ. ໂອ້ ໄປໄດ້ທຸກນາທີທຸກເວລາ. ໂອ້ ບໍ່ມີຂີ້ຕົມ ແລ້ວກໍບໍ່ມີຕິດ ບໍ່ມີລົມອີກ. ໂອ້ ບໍ່ມີເລີຍແມ່ນບໍ່? ບໍ່ມີເລີຍ. ອ້າວ ມື້ນີ້ຂ້ອຍຊິພາເຈົ້າມາຈາກນາ ແລ້ວຊິເຂົ້າໄປໃນບ້ານນີ້ອ້າຍ. ເຂົ້າໄປໃນບ້ານບໍ່ນີ້? ແມ່ນ ຊິເຂົ້າໄປໃນບ້ານ. ຫ້ວຍ ທາງໄປນາກໍຕ້ອງເຂົ້າໝູ່ບ້ານຕົວະ. ອໍ ເຂົ້າໝູ່ບ້ານເພື່ອຈະເອົາເຂົ້າໄປເກັບໄວ້ໃນເລົ້າໃນກວຽນເພິ່ນນະ ຄືວ່າເອົາໄປຈຳໜ່າຍຂາຍເຂົ້າໂຮງສີຈັ່ງຊີ້. ແມ່ນ. ນີ້ຈາກທາງໄປນາແລ້ວເຂົ້າໝູ່ບ້ານ ພີ່ນ້ອງເອີຍນະ. ບ່າວສຸລາກັບບ່າວທອງ ແຊນແນວ ພາກັນມາເບິ່ງມາເຫັນກັບຕາ. ແລກໆ ຈະບອກກັນ ຈະຖຽງກັນ ໂອ້ ຈັກຊິຖ່າຍເປັນຫຍັງ ວ່າຊັ້ນ ຖ່າຍໄປດູແລ້ວ ໂອ້ ມັນອົດບໍ່ໄດ້ອີ່ຫຼີ. ອົດບໍ່ໄດ້ ເພາະວ່າເຫັນຄວາມສວຍງາມນະ ຄວາມອະລັງການ ອະລັງການ. ດີຄັກດີຫຼາຍໜ້ອຍເນາະ. ສຸດຍອດ ສຸດຍອດອີ່ຫຼີພີ່ນ້ອງ. ເພາະວ່າຄວາມອະລັງການ ຄວາມສຸດຍອດທາງໄປນາ ຂ້ອຍວ່າໜຶ່ງດຽວຄືຊິມີໃນໄທນີ້ແຫຼະ. ໂອ້ໂຫ ອີ່ຫຼີເດ້ ທາງໄປນານີ້ ເບິ່ງຕິ ຂະໜາດທາງໄປນາຍັງຂະໜາດນີ້. ຈັ່ງຊັ້ນບໍ່ໄດ້? ແມ່ນ. ອໍ ຄັກຢູ່ເດ້ຈັ່ງຊີ້ນີ້. ຄັກບໍ່? ຄັກອີ່ຫຼີ. ເອົ້າ ເບື້ອງຂວາມືນັ້ນກໍຊິເປັນຄອງເດ້ນະ. ສຸດຍອດພີ່ນ້ອງເອີຍ. ຄອງທີ່ເຂົາເຈົ້າເອົານ້ຳດູດໃສ່ນານີ້ເດ້. ແມ່ນຊະບໍ່ອ້າຍ? ເອີ ແມ່ນ. ໂອ້ ຊ່າງວ່າ. ເອົາອີ່ຫຼີ ນີ້ ມີເຄື່ອງດູດນ້ຳ. ໂອ້ ເຕັມເລີຍ. ປາດ ຕອນນີ້ເຮົາຢູ່ທີ່ບ້ານທ່າແຫນະ ເທດສະບານຕຳບົນຫ້ວຍງູ ຕຳບົນຫ້ວຍງູ ອຳເພີຫັນຄາ ຈັງຫວັດໄຊນາດເດ້ບ່າວທອງ. ແມ່ນຕິ? ແມ່ນແລ້ວ. ໂອ້ໂຫ ນີ້ ລົດໄຖນານີ້. ໂອ້ ລົດໄຖນາ ເພິ່ນຂົນໄມ້ເດ້ນີ້ອ້າຍ. ໂອ້ ແລ້ວໄຮ່ແລ້ວນາເພິ່ນຂົນໄມ້ເດ້. ແມ່ນ ລົດປາເຈໂຣຄໍຍາວ. ໂອ້ ຄືວ່າຊັ້ນ? ເອົ້າ ປາເຈໂຣຄໍຍາວ ຄໍຍາວຕົວະ. ເອົ້າ ຂ້ອຍໄດ້ ເພາະວ່າຢູ່ບ້ານຂ້ອຍແຕ່ກ່ອນເຂົາເຈົ້າເອີ້ນຈັ່ງຊີ້ເດ້. ອໍ ເອີ້ນຈັ່ງຊີ້ວ່າ ປາເຈໂຣຄໍຍາວເຂົາເອີ້ນ. ໂອ້ໂຫ ທຸກຄົນເດ້ ສຸດຍອດອີ່ຫຼີ. ສຸດຍອດອີກແລ້ວ. ອັນນີ້ຄືຈັງຫວັດໄຊນາດນະ ຍັງ ໂອ້ໂຫ ທາງເຂົ້າໝູ່ບ້ານເບິ່ງຕິນີ້ ທາງເຂົ້າໝູ່ບ້ານຢ່າງດີ ຢ່າງອະລັງການ. ແມ່ນ. ໃຫ້ເວົ້າເລື່ອງດີປະເທດໄທ. ແມ່ນ. ຂະໜາດ ຂະໜາດທາງເຂົ້າໝູ່ບ້ານຍັງຂະໜາດນີ້ແລ້ວ ທາງຫຼວງເຂົາເຈົ້າຊິຂະໜາດໃດລະ? ຂະໜາດໃດວ່າຊັ້ນ. ແຕ່ວ່າເຂົາ ປາດ. ທ່ານຜູ້ຊົມເອີຍ ທ່ານຜູ້ຊົມເອີຍ. ທີແລກຂ້ອຍເຫັນແລ້ວຂ້ອຍນຶກອິດສາເດ້ເນາະ. ອິດສາປະເທດໄທ. ອິດສາຄືກັນນັ້ນແຫຼະ ອິດສາ. ເຮັດດີທຳດີນະ ສ້າງສັນສິ່ງດີ. ແມ່ນ ໜ່ວຍງານທ້ອງຖິ່ນເພິ່ນບຸກເບີກຊ່ອຍກັນແຂ່ງຂັນພັດທະນາອີ່ຫຼີເດ້. ນະ ໂອ້ ໂອ້ ສຸດຍອດອີ່ຫຼີ. ແລ້ວກໍສົງໄສນະ ເປັນຫຍັງເພິ່ນຄືພັດທະນາ ກໍມີ FC ເພິ່ນບອກວ່າ ຖ້າບໍ່ພັດທະນາສະໄໝໜ້າເພິ່ນບໍ່ເລືອກເດ້. ໂອ້ ອາດຈະເປັນໄປໄດ້ເດ້. ນະ ເນາະ ຈັ່ງຊັ້ນເນາະ. ແມ່ນ. ໂອ້ ເພາະວ່າເລືອກມາແລ້ວກໍຕ້ອງພັດທະນາ. ຕ້ອງພັດທະນາແລ້ວ. ແມ່ນ. ບໍ່ພັດທະນາກໍເພິ່ນກໍຊິບໍ່ເລືອກເດ້ອ້າຍ. ແມ່ນ ມັນຕ້ອງຈັ່ງຊີ້ເດ້. ຕ້ອງຈັ່ງຊີ້ເດ້. ຕ້ອງຈັ່ງຊີ້ເດ້ ເລືອກມາແລ້ວກໍຕ້ອງພັດທະນາ ຖ້າບໍ່ພັດທະນາ ຫ້ວຍ ໃຜຊິເລືອກສະໄໝໜ້າ. ແມ່ນ ເບິ່ງເອົາ. ອໍ ໂທ ແຕ່ວ່າຂ້ອຍອອນຊອນແຕ່ໄອ້ຫຼອດໄຟເຂົາເຈົ້ານີ້ ທາງໄປໝູ່ບ້ານຍັງມີຫຼອດໄຟເຕັມເລີຍ ສະຫຼາຍເລີຍ. ໂອ້ໂຫ ສຸດຍອດອີ່ຫຼີ ໂພດ. ສຸດຍອດບໍ່? ແມ່ນ. ສຸດຍອດບໍ່? ແບບລັກສະນະຄ້າຍໆກັບທາງໄປທົ່ງນາອີ່ຫຼີເດ້ນີ້ ສອງຂ້າງທາງມີແຕ່ທົ່ງນາ. ຈະເບິ່ງທີ່ໃດ. ໂພດ. ເຂດໂຮງຮຽນກໍຈະມີບ້ານໝື່ນເທບ. ເພິ່ນກໍຈະມີປ້າຍບອກຊັດເຈນເດ້. ນີ້ ແມ່ນ ເຂດໂຮງຮຽນ. ປາໂທ ເບິ່ງຖະໜົນຫົນທາງ ບ້ານໝື່ນເທບເດ້. ຈັງຫວັດໄຊນາດ ອຳເພີຫັນຄາ. ໂອ້ຍ ເບິ່ງຕິອ້າຍ ເສັ້ນຖະໜົນມັນອອກແບບຢ່າງດີເລີຍເດ້. ແມ່ນ ອອກແບບຢ່າງດີ. ເສັ້ນເນີ້ຍ ຂີດໆ ມີເສັ້ນຕົງກາງ ຍັງມີເສັ້ນຂີດເນີ້ຍ ເນີ້ຍ. ຂ້ອຍກໍຢາກຮູ້ຄືກັນນະ ໄອ້ເສັ້ນຂາວໆທີ່ເຂົາເຈົ້າຂີດເປັນຈຸດເປັນຈຸດ ມັນຄືງາມ ແບບວ່າເຂົາເຈົ້າຕົກແຕ່ງໃຫ້ມັນງາມບໍ່ ຫຼືວ່າຈັ່ງໃດນີ້? ໂອ້ຍ ບໍ່ແມ່ນເດ້ອ້າຍ ມັນຕ້ອງມີເຫດຜົນແຫຼະ ມັນຕ້ອງມີປະໂຫຍດໃນການ. ແມ່ນຕິ? ບໍ່ໄດ້ເປັນງາມທຳມະດາເດ້ອ້າຍ. ໂອ້ຍ ບໍ່ແມ່ນແນ່ ຕ້ອງໃຫ້ FC ເດ້ ຄົນໄທເພິ່ນມາບອກເດ້. ຈັ່ງໜ້າເຊື່ອຖື. ສ່ວນບ່າວເອງກໍຮູ້ຢູ່ໃນໃຈຢູ່ແລ້ວເນາະ ພີ່ນ້ອງເນາະ ແຕ່ບ່າວທອງກໍສົງໄສ. ແມ່ນ ສົງໄສ ຢາກຮູ້. ເລື່ອງລາວຂອງການສົງໄສຂອງເຮົາສອງຄົນນີ້ ກໍຖືວ່າເປັນໜຶ່ງໃນການສ້າງຄອນເທັນອີກໜຶ່ງຢ່າງ. ແມ່ນ. ເພາະວ່າອາດຈະມີ FC ນະຮະ ທີ່ເພິ່ນບໍ່ຮູ້ນະຮະ ວ່າຊິເປັນຝັ່ງລາວ ເພິ່ນກໍອາດຈະເພິ່ງມາເບິ່ງຄລິບນະຮະ. ແມ່ນ. ກໍເລີຍຢາກສ້າງຄອນເທັນເລື່ອງລາວໃນການເວົ້ານຳແດ່ ແລະ ຄົນໄທມາຕອບນຳແດ່ ກໍຈະເປັນສິ່ງທີ່ໜ້າເຊື່ອຖືນັ້ນເອງ ບ່າວທອງເອີຍ. ແມ່ນໆໆໆ. ເບິ່ງນີ້ ປາໂທ ໝ່ອງນີ້ລາດຢາງຢ່າງໃໝ່ໆເລີຍ. ປຶດໂທ້ ນີ້ ໂຕເສັ້ນຂີດຂາວໆນີ້ນະ ນີ້ໆໆໆ ຂ້ອຍຢາກຮູ້ອີ່ຫຼີນີ້. ໂອ້ຍ ພີ່ນ້ອງເອີຍ. ນີ້ ຂີດຂາວໆນີ້. ປາດໂທ້ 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 ປາດໂທ້. ຫຼືວ່າມັນໃກ້ຈະຮອດແຍກບໍ່ ເຂົາເຈົ້າຈຶ່ງເຮັດຂີດແບບຂາວໆ. ປາດໂທ້ ຖະໜົນ ຖະໜົນ. ປາດໂທ້. ອອນຊອນເດ້ພີ່ນ້ອງເອີຍ ນະຄັບ ປະເທດໄທ ເມືອງໄທ ໄທແລນ. ແມ່ນ ໄທແລນ ນີ້ແຫຼະຄືປະເທດທີ່ກຳລັງພັດທະນານີ້ ຂອງຈິງນີ້ ຂອງແທ້ເດ້ນີ້. ວ່າຊັ້ນບໍ່ ອ້າຍທອງ. ອີ່ຫຼີ ນີ້ໆໆໆ. ຝັ່ງລາວບາງຄົນຊິມາເບິ່ງເດ້ ພັດທະນາຈັ່ງໃດ ກຳລັງພັດທະນາຈັ່ງໃດ. ນີ້ ຄືຈັ່ງໂພດໂພແທ້. ເອົ້າ ກຳລັງພັດທະນາເດ້ນີ້. ກຳລັງພັດທະນາໄດ້ສ່ຳນີ້. ແມ່ນ. ພັດທະນາອີ່ຫຼີ. ພັດທະນາແລ້ວ ລະອຽດສ່ຳໃດນີ້ ມັນຊິບໍ່ລອຍໄປທາງອາກາດເລີຍບໍ່? ພີ່ນ້ອງເອີຍນະ ອ້າຍທອງ. ຮະ? ຍັງໃໝ່ຢູ່ເດ້ນີ້. ໃໝ່ ໃໝ່ໆ ໝາດໆ. ແລ້ວກໍ ນີ້ແຫຼະ ເພິ່ນວ່າຖະໜົນປະເທດໄທບໍ່ມີເກົ່າຈັກເທື່ອ. ແມ່ນ. ບໍ່ມີເກົ່າຈັກເມັດນະ ອັນນີ້ເປັນເລື່ອງຈິງເດ້. ເລື່ອງຈິງ. ເລື່ອງຈິງບໍ່ຖຽງເລີຍນີ້. ແມ່ນ ຖຽງບໍ່ອອກ ຖຽງບໍ່ໄດ້. ໂອ້ໂຫ ບ່າວທອງ. ອັນນີ້ຂອງແທ້ຂອງຈິງນີ້ ມາເຫັນກັບຕາ. ເຈົ້າຢືນຢັນເລີຍ ເປີດຫູເປີດຕາຈະເລີຍວ່າຈະໄດ້ເຫັນຊັດເຈນແລ້ວນີ້. ຊັດເຈນຊັດແจ๋ວເລີຍ ຕົວະບໍ່ໄດ້. ຜູ້ໃດຊິມາຕົວະຂ້ອຍ ຕົວະບໍ່ໄດ້ດອກ ເພາະວ່າຂ້ອຍໄດ້ມາເຫັນກັບຫູ ເຫັນກັບຕາ. ນີ້ ຊິປາກເວົ້າບໍ່ເທົ່າກັບສອງຕາເຫັນເດ້ນີ້ ເຫັນແບບ ແມ່ນໆໆໆ ເຫັນແບບຊັດໆເຈນໆ ແບບຊັດແจ๋ວເລີຍແຫຼະນີ້. ແມ່ນໆໆໆ ເຊື່ອ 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 ເຊື່ອ. ໂອ້ ພີ່ນ້ອງເອີຍ ນີ້ຂອງແທ້ເດີນີ້. ໂອ້ຍ ພີ່ນ້ອງປ້ອງປາຍ. ສຸດຍອດ ທ່ານຜູ້ຊົມເອີຍ ນີ້ຄືປະເທດໄທເດ້. ໄທແລນ. ໂອ້ ບໍ່ເຊື່ອກໍໃຫ້ມາ. ແມ່ນ. ບໍ່ເຊື່ອມາຕົວະ. ເອົ້າ ບໍ່ເຊື່ອກໍໃຫ້ມາ ກໍໃຫ້ມາສຳຜັດເບິ່ງ. ເພື່ອເປັນການຢືນຢັນໃຫ້ທ້ອງ ໄປທາງໜ້າຈະມີປ້າຍບອກທາງຢູ່ເດ້. ແມ່ນນີ້. ປ້າຍບອກທາງວ່ານີ້ຢູ່ໃສ. ແມ່ນ. ຢູ່ໃສ ຢູ່ຈັງຫວັດໃດນະ. ອີ່ຫຼີ ນະ ມີປ້າຍບອກທາງນະ. ບໍ່ໄດ້ຕົວະເດ້ນີ້. ວ່າແຕ່ເຈົ້າຊິຣີວິວໄປນີ້ ເບິດມື້ກໍບໍ່ສຸດໄດ້ອ້າຍ. ບໍ່ສຸດ ເພາະວ່າຖະໜົນຫົນທາງນີ້ດີໄປເບິດ ແຕ່ລະຈຸດ ແຕ່ລະມຸມ ແຕ່ລະໝູ່ບ້ານນີ້ ບໍ່ເຊື່ອເບິ່ງນີ້ ນີ້ໆໆ ໄຊນາດນີ້ ເຫັນບໍ່? ໄຊນາດ ບ້ານທ່າແກ້ວນີ້ ນີ້ໆ ເບິ່ງເອົາ. ເຫັນບໍ່? ບໍ່ໄດ້ຕົວະເດ້ນີ້ ຂອງແທ້ຂອງຈິງນະທຸກຄົນເດ້. ປາໂທ້ ອັນນີ້ຮອດໝູ່ບ້ານແລ້ວພີ່ນ້ອງເອີຍ. ຝາກໄວ້ໃຫ້ຄິດ ຝາກໄວ້ໃຫ້ເບິ່ງ. ແມ່ນ. ອັນໃດທີ່ບອກວ່າປະເທດໄທບໍ່ຈະເລີນ ເບິ່ງເອົາ. ເບິ່ງເອົາ ອັນນີ້ແຄ່ຈິບໆເດ້ນີ້ ແຄ່ຈິບໆເດ້. ຍັງບໍ່ທັນໄດ້ໜຶ່ງສ່ວນໜຶ່ງຂອງນີ້ເລີຍອ້າຍ. ແມ່ນ. ໂອ້ຍ ໂອ້ຍ ພີ່ນ້ອງນີ້ ຝາກໃຫ້ເບິ່ງ ຝາກໃຫ້ຄິດເດີ ທ່ານຜູ້ຊົມເອີຍ. ເອົາ ທ່ານຜູ້ຊົມເອີຍ ສຳລັບຄລິບນີ້ນະ ໂອ້ ບ່າວທອງກະຊິລາທ່ານຜູ້ຊົມພຽງເທົ່ານີ້ແຫຼະພີ່ນ້ອງເອີຍ. ໂອ້. ໄປ ອັນຖ່າຍມັນກໍຊິຍາວເນາະທຸກຄົນ ແມ່ນໆ ເພາະວ່າບໍ່ມີການສິ້ນສຸດ ເວົ້າເລື່ອງຖະໜົນຫົນທາງຂອງປະເທດໄທ. ຖ້າມັກກໍຝາກກົດ Subscribe ກົດໄລ ກົດຕິດຕາມເນາະພີ່ນ້ອງ. ສິ່ງທີ່ສຳຄັນເນາະ ບໍ່ກົດຂ້າມໂຄສະນາ ເພື່ອເປັນກຳລັງແຮງໃຈເດີ ເພາະວ່າມື້ນີ້ກໍໄດ້ມີໂອກາດມາກັບບ່າວໂບເນາະພີ່ນ້ອງ. ດຽວພົບກັນໃໝ່ຄລິບໜ້າ. ສະຫວັດດີຄັບ. ສະຫວັດດີຄັບ.